ຄົນ ສຳລັບຄລິບນີ້ແມ່ນເປັນຄລິບທີ່ເຮົາຈະພາເພື່ອນໆທຸກຄົນນີ້ ມາດາວໂຫຼດແອັບພິນຕົວເນາະ ເປັນແອັບສັ່ງເຄື່ອງອອນລາຍຈາກຈີນເນາະທຸກຄົນເນາະ. ແຕ່ແອັບພິນຕົວນີ້ມັນບໍ່ສາມາດດາວໂຫຼດຢູ່ໃນແອນດຣອຍໄດ້ເດີ ມັນໄດ້ແຕ່ໄອໂຟນເນາະທຸກຄົນເນາະ. ສະນັ້ນມື້ນີ້ຂ້າພະເຈົ້າມີວິທີດາວໂຫຼດສຳລັບແອນດຣອຍເນາະທຸກຄົນເນາະ. ກ່ອນທີ່ເຮົາຈະໄປຮັບຊົມວິທີນັ້ນ ກໍຝາກໂຄສະນາແດ່ໜ້ອຍໜຶ່ງເນາະ. ຝາກໃຫ້ທຸກຄົນນີ້ເຂົ້າໄປອຸດໜູນຮ້ານຄ້າອອນລາຍຂອງຂ້າພະເຈົ້າເນາະ ຮ້ານຣີວິວຂາຍດີນີ້ເດີທຸກຄົນເດີ. ຝາກເຂົ້າໄປອຸດໜູນ ໄປຊັບພອດ ກະມາຊັອບກັນທີ່ຮ້ານແດ່ເນາະ. ຖ້າພ້ອມແລ້ວໄປເບິ່ງກັນເລີຍ. ກໍຄືໃຫ້ເຮົາເຂົ້າທີ່ແອັບກູເກີນ ຫຼືວ່າເພລສະຕໍເນາະທຸກຄົນເນາະ ແລ້ວເຮົາພິມຄຳວ່າພິນຕົວຕາມນີ້ເລີຍທຸກຄົນ. ນີ້ ແລ້ວເຮົາມາດາວໂຫຼດສຳລັບແອນດຣອຍເນາະ. ນີ້ ກົດດາວໂຫຼດ. ນີ້ ແອັບເປັນທາງການສຳລັບແອນດຣອຍເນາະທຸກຄົນເນາະ. ກົດທີ່ດາວໂຫຼດເວີຊັນລ່າສຸດເລີຍ. ນີ້ ແລ້ວກະກົດດາວໂຫຼດເລີຍເນາະ. ປຶບ ດາວໂຫຼດ ແລ້ວມາເຂົ້າເບິ່ງເນາະ ທີ່ການດາວໂຫຼດນີ້ ມັນກຳລັງດາວໂຫຼດໃຫ້ເຮົາແລ້ວນີ້ ມີແຕ່ເຮົາລໍຖ້າຕິດຕັ້ງເນາະ. ນອກຈາກຈະມີເພຈຮ້ານແລ້ວ ກໍຍັງມີເພຈຫຼັກອີກເດີທຸກຄົນເດີ. ເພຈຄະນະວິໄສວັນນະຍຸດໂຕນີ້ນະ ເປັນເພຈແບ່ງປັນຄວາມຮູ້ ກໍຄືເພຈທີ່ວ່າເຮົາໃຫ້ຄວາມຮູ້ການນຳໃຊ້ແອັບບໍ ວິທີການສັ່ງເຄື່ອງບໍ ນີ້ຈະລວມໃນເພຈນີ້ເດີ. ກໍຄືເພຈທີ່ຂ້າພະເຈົ້າເຮັດຄລິບໂຕນີ້ລົງນະ ກໍລົງໃນເພຈໂຕນີ້ເນາະ ກໍຝາກໃຫ້ທຸກຄົນເຂົ້າໄປຕິດຕາມແດ່ເດີ. ເມື່ອເຮົາດາວໂຫຼດແລ້ວ ເຮົາກໍໄປຕິດຕັ້ງເລີຍ. ເຮົາມາຄລິກທີ່ໄຟລ໌ໂຕນີ້ເລີຍທຸກຄົນ. ກົດທີ່ຄຳວ່າຕິດຕັ້ງ. ປົກກະຕິມັນຈະຖາມແບບນີ້ເນາະທຸກຄົນ ເຮົາບໍ່ແນ່ໃຈເນາະວ່າມັນໃຫ້ເຮົາເຮັດຈັ່ງໃດເນາະ ເຮົາມາແຄບເບິ່ງ ແລ້ວກໍໄປແປພາສາເອົາເນາະ. ເພາະວ່າເຂົາເຈົ້າວ່ານະ ການເຮົາທີ່ຈະສະໝັກຫັ້ນ ມັນຈະໃຊ້ອັນນັ້ນ ວີແຊັດເນາະ ບັນຊີວີແຊັດເຮົານະ ແຕ່ວ່າເຮົາມາລອງນຳໃຊ້ຜ່ານເບີເນາະ ວ່າມັນຊິສາມາດລົງທະບຽນໄດ້ຫຼືບໍ່. ທີ່ໂຕສີຂຽວນີ້ເນາະ. ໂອ້ ມັນຈະມີຫຼາຍຟັງຊັນຢູ່ທຸກຄົນເນາະ. ມັນຈະມີການລົງທະບຽນເນາະ ຜ່ານອີເມວ ຫຼືວ່າຜ່ານເຟສບຸກ ຫຼືວ່າຜ່ານເບີເນາະ. ນີ້ ແຕ່ວ່າເຮົາລົງທະບຽນຜ່ານອີເມວເບິ່ງກ່ອນເນາະທຸກຄົນ. ມັນໜ້າຈະສະບາຍກວ່າ. ເລືອກອີເມວອັນໃດອັນໜຶ່ງເນາະ ເພື່ອທີ່ຈະລົງທະບຽນ. ແລ້ວມັນຈະຖາມເອົາເບີເຮົາອີກເນາະ ໃຫ້ເຮົາເລືອກທີ່ຢູ່ເທິງ ແລ້ວກໍເຮົາມາເລືອກເປັນ +856 ເນາະ ເລກເບີລາວນະ 856 ນີ້ ໂຕນີ້ ແລ້ວກໍເຮົາເອົາເບີຂອງເຮົາໃສ່ເດີທຸກຄົນເດີ. ຕິກ ປຶບ ກໍລໍຖ້າລະຫັດມັນສົ່ງມາເນາະ. ລະຫັດມັນສົ່ງມາແລ້ວ 2036 2036 ອຶບ ອຶບ ໂອເຄ ອະນຸຍາດຊະເນາະ.